ເຮີ້ຍ ມອດໄດ້ຢູ່ບໍ່ລົດນັ້ນ? ໃຫ້ໝ່ອງມອດມັນນະ. ໂອ້ຍ ແມ່ນລົດຕົວເອງຢູ່ບໍ່ອັນນີ້ນະ? ລົດພໍ່ຄ້າກໍຢາກສຽງດັງແດ່ເດີ ເນາະ. ຖົງ 20,000 ບໍ່? ສອງຖົງ 40 ເນາະ. ສອງຖົງກໍ 50 ເນາະ. ຕໍ່ 60 ໄດ້ບໍ່? ຕໍ່ 60. ໂອ້ຍ ບໍ່ໄດ້ ບໍ່ໄດ້ເດ້. ມື້ນັ້ນບໍ່ແລ້ວ ອັນ ຂ້ອຍຊື້ບັອກເຊີ ເວົ້າແລ້ວກໍລືມຄືກັນອັນນີ້ນະ. ເພິ່ນຂາຍໂຕໜຶ່ງ 30 ຂ້ອຍໄປຕໍ່ເພິ່ນ 35 ໄດ້ບໍ່? ກັບມາຮອບສອງເປັນນ້ຳສ້າງບັດນີ້ເນາະ. ເປັນນ້ຳສ້າງ. ເອົ້າ ມື້ນີ້ກໍບໍ່ໄດ້ໄປໃສພີ່ນ້ອງເອີຍເນາະ ພໍດີມີວຽກແດ່ ກໍເລີຍຍັງບໍ່ໄດ້ໄປໃສ ກໍເລີຍກັບເຂົ້າມາຮອບສອງບາດນີ້ເນາະ. ໂອ້ ເປັນຈັ່ງໃດ ແຫ້ງໝົດແລ້ວບໍ່ພີ່ນ້ອງເອີຍ? ເນາະ ຖືວ່າຊ່າງກັບແລ້ວ ເອົາລົງສີ່ທໍ່ແລ້ວບາດນີ້ເນາະ. ກະຊ່ວງນີ້ມັນເປັນຊ່ວງໜ້າຝົນເນາະ ມັນກະມີນ້ຳແດ່ຕະຫຼອດ. ບໍ່ເປັນຫຍັງ ມັນເປັນສ້ວມຊຶມເນາະ. ເນາະ ເອົາ ພີ່ນ້ອງເອີຍ ໂດຍ ສະບາຍດີອ້າຍ ສະບາຍດີເນາະ. ໂດຍ ພໍ້ກັນຕອນຄ່ຳໆ ພີ່ນ້ອງເອີຍ. ສະບາຍດີເອື້ອຍ. ຊ່າງເພິ່ນເມືອແຕ່ເຫິງແລ້ວບໍ່? ຫວ່າງ 5 ໂມງນີ້. ກັນປະມານບໍ່ເຖິງຊົ່ວໂມງ. ໂອ້ ພໍດີເພິ່ນເທປູນກັນເຈື່ອນກັນຫຍັງໄວ້ແລ້ວ ເພິ່ນກໍເມືອ. ມື້ອື່ນເພິ່ນຈະເມືອ. ແຫ້ງແລ້ວບໍ່ນີ້? ຍັງເດ້ບໍ່ບຸນ. ຍັງບໍ່? ອໍ ຍັງທັນແຫ້ງຄັກເນາະ. ໂດຍ. ມື້ອື່ນນີ້ຈັກຄົນເດ້ເພິ່ນຊິຍໍເນາະ? ຊ່າງສີ່ ແຕ່ກໍຊິມີໃຜມາສົມທົບແດ່ກໍຍັງບໍ່ຮູ້. ຫາກຄືວ່າໄດ້ ກໍສີ່ຄົນກໍໜ້າຈະຍົກໄດ້ຢູ່ເນາະ ເພາະ ເພິ່ນກໍວ່າຄັນໄດ້ກໍອີຫຼາອີເຫຼືອຫັ້ນແຫຼະວ່າຊັ້ນ. ອີຫຼາອີເຫຼືອຕິ. ເພິ່ນກໍວ່າຊິຖ້າທີມງານ ແຕ່ວ່າເພິ່ນວ່າ ຕາມໄດ້ຍິນເພິ່ນເວົ້າ. ໂດຍ ໂດຍ ຕ້ອງຖ້າຢູ່ແລ້ວເນາະ ຊັ້ນມັນຍໍບໍ່ຂຶ້ນເນາະ ໜັກ. ໂດຍ. ມື້ອື່ນນັ້ນນະ ອາດແຈກຂອງໜັກເດີ ມື້ອື່ນເດີ. ໂດຍ. ໃຜຊິຮັບຂອງໜັກກໍມາເດີ ມື້ອື່ນເດີ. ໂດຍ ໂດຍ. ແຈກຂອງໜັກ ແຈກຂອງໜັກເນາະ. ໂດຍ. ອັນທໍ່ນີ້ເພິ່ນມາລົງແຕ່ເຫິງແລ້ວບໍ່? ປະມານ 3 ໂມງປາຍນະ ບ່າວບຸນ. 3 ໂມງກວ່າໆ ຫຼືປະມານ 4 ໂມງ. ເພິ່ນເອົາລົດເຄນບໍ່ມາ? ເອົາລົດເຄນມາ ເຂົ້າທາງນັ້ນເລີຍ. ໂອ້ ເຂົ້າມາຫັ້ນບໍ່ໄດ້ຄາບໍ່? ບໍ່ຄາ ເກືອບແລ້ວ. ເກືອບບໍ່? ໂດຍ. ເບິ່ງຮອຍມັນຄືອັນນັ້ນຢູ່ຊີ້ເນາະ. ເກືອບຄາ ບ່າວບຸນ. ເກືອບຄາເນາະ. ໂດຍ. ເພິ່ນໄຄຢູ່ເນາະ ເພິ່ນມາແລ້ວເພິ່ນຍົກລົງແລ້ວເນາະ. ໂດຍ ຍົກທີລະສອງ ທີລະສອງລົງ ງ່າຍ ພໍ 10 ນາທີສ່ຳນະ. ຄັນໃຊ້ຄົນຍົກກໍພໍແຮງຢູ່ໄດ້ ບ່າວບຸນເນາະ. ເພິ່ນຂອບຮ້ອຍສ່ຳອີກຕ່າງຫາກ ເພິ່ນຊິເອົາລົງອີກຕິ. ໂດຍ. ເອົາ ມື້ອື່ນ ເຮົາມັນກໍແຄບແດ່ ມັນກໍລົງຍາກ ກໍຍັງວ່າຍັງເປັນຈັງບຸນຢູ່ ຍັງວ່າ. ໂດຍ. ເປັນລົດເຄນມາ ລົດເຄນເນາະ ຍົກລົງເລີຍ. ໂດຍ. ນ້ຳນີ້ກໍມື້ອື່ນຕັກຂຶ້ນມາອີກນີ້ເນາະ ຕັກຂຶ້ນມາອັນເທເສົາອີກນີ້ເນາະ. ໂດຍ. ປະສົມປູນ ສະບາຍພີ່ນ້ອງເອີຍ ລົງໄປຕັກເອົາໂລດ ນ້ຳກໍບໍ່ໄດ້ຫຍຸ້ມ. ມັນໝົດອັນນ່າ ຊ່ວງອັນນ່າ ອັນນີ້ມັນກໍບໍ່ຊຶມແຮງ ແລ້ວກະ ແຕ່ວ່າຈັ່ງໃດມັນກໍອອກແຮງຄືເກົ່າຫັ້ນນະ ນ້ຳມັນຢູ່ໄຮ່ນາເນາະ. ໂດຍ. ມັນກໍຊິ ຕ້ອງໃຊ້ເວລາໜ້ອຍ ໃຊ້ເວລາແດ່ ໜ້າແລ້ງມັນກໍຊຶມໄປເອງມັນຄືເກົ່າຫັ້ນແຫຼະເນາະ. ໂດຍ. ຊ່ວງນີ້ມັນກໍມີນ້ຳອອກມາຄືວ່າຫັ້ນແຫຼະ. ໂດຍ. ມັນກໍເຕັມ ຫາກມັນບໍ່ເຕັມດອກເນາະ. ໂດຍ. ກໍເບິ່ງໄປນຳກັນນີ້ແຫຼະ. ກໍຊິບໍ່ໜ້າເຕັມດອກ ເພາະວ່າເພິ່ນຊິເຮັດນ້ຳເສຍອອກຕ່າງຫາກ. ອໍ ເພາະວ່າເຮົາບໍ່ໄດ້ນ້ຳເສຍຫຍັງໃຈນີ້ເນາະ. ໂດຍ ມີແຕ່ນ້ຳລ້າງສ້ວມລົງຫັ້ນ. ໂດຍ ມັນກໍບໍ່ເຕັມງ່າຍປານນັ້ນດອກ ໃນເຮືອນກໍຍັງບໍ່ໄດ້ອັນດູດຈັກເທື່ອນະ. ເຮັດໄປສີ່ເຂື່ອນບໍ່? ແມ່ນ ກໍຍັງບໍ່ໄດ້ດູດຈັກເທື່ອ ກໍຈັກປີແລ້ວນີ້ 2 ປີປາຍລະ. ໂດຍ 3 ປີລະ 3 ປີແລ້ວ ຍັງບໍ່ເຄີຍນັ້ນຢູ່ ເພາະວ່າມັນເປັນຊ່ວງແບບນີ້ແຫຼະ ແລ້ວມັນກໍຊຶມໄປເລີຍນະເນາະ. ໂດຍ. ຊ່ວງອັນນ່າ ອັນນີ້ມັນກໍ ນ້ຳມັນກໍຊິເຍິງຢູ່ ມັນກໍ ເພາະວ່ານ້ຳມັນອອກບໍ່ເດ້ ມັນກໍຊິດັນອອກມາເນາະ. ໂດຍ. ແຕ່ວ່າກໍບໍ່ເຕັມເນາະ ຍັງທັນໄດ້ອັນນັ້ນຈັກເທື່ອຢູ່. ອັນນີ້ຄືກັນເນາະ ກໍເຫິງຄືກັນແຫຼະ ໃຊ້ສອງຄົນໜຶ່ງເນາະ. ໂດຍ. ມີເຄິ່ງຢູ່ເນາະ. ເອົາເນາະ ກໍປະມານຈັກໂມງເກາະ? 9 ໂມງ 10 ໂມງນີ້ແຫຼະ. 9 ໂມງ 10 ໂມງ. ຕາມບ່າວຕຽງເພິ່ນວ່າໄວ້. ໂດຍ ໂດຍ. ຟັງເບິ່ງ ບາງເທື່ອບ່າວບຸນກໍຊິມານຳກັນກັບບ່າວຊຽງນັ້ນແຫຼະ ເພາະວ່າເພິ່ນນັດເອົາລົດກະປະມານ 9 ໂມງ 10 ໂມງ ໂດຍ ເນາະ 9 ໂມງ 10 ໂມງ ກັບລູກສາວໃໝ່ເນາະ ໂດຍ ໂດຍ ເປັນລູກສາວຫຼືລູກຊາຍເດ້ເນາະ ໂດຍ ໜ້າຈະລູກຊາຍແລ້ວເບາະເນາະ ມື້ອື່ນປະມານ 10 ໂມງພຸ້ນແຫຼະ ເພິ່ນນັດ ໂດຍ ເນາະ ລົດມາຮອດສະຫວັນແລ້ວມື້ນີ້ ໄປເບິ່ງບໍ່? ຍັງບໍ່ໄດ້ໄປ ຖ້າໄປລະໄປເອົາເລີຍເນາະ ໂອ້ ບໍ່ຢາກຕື່ນເຕັ້ນນະເນາະ ໂອ້ ນອນບໍ່ຫຼັບເລີຍນີ້ ມັນກໍນອນບໍ່ຫຼັບຄືກັນໄດ໋ ມັນກໍ ໂດຍ ຕື່ນເຕັ້ນຢູ່ເນາະ ດີໃຈນຳບ່າວບຸນເດີ ໂດຍ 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 ຂໍໃຫ້ມາຄ້ຳມາຄູນເດີບ່າວບຸນເດີ ໂດຍເນາະ ເອົາ ນີ້ແຫຼະ ມື້ອື່ນພີ່ນ້ອງເອີຍ ຕົ້ມໄກ່ບໍ່ມື້ອື່ນ? ໂອ້ ຖາມເພິ່ນພຸ້ນເດີ ເຈົ້າຂອງໄກ່ພຸ້ນເດີ ເສືອລາຍ ເນາະ ເອົາໄມ້ຕອກກະຫາກະມານີ້ບໍ່ອ້າຍ? ໂດຍ ບໍ່ຕຽງບໍ່ເອົາມາ? ບໍ່ຕຽງແລ້ວ ອໍ ເອົາລົດບ່າວນິວໄປແກ່ ໂອ້ ເອົາມາໄດ້ເສີຍ ສອງຖ້ຽວເດ້ບ່າວບຸນເອີຍ ອັນນີ້ນະ ໂດຍ ບໍ່ຕຽງກັບເພິ່ນກະຕະລຸຍຢູ່ແທ້ວ່າ ງານຜູ້ຂ້ານີ້ຕະລຸຍຢູ່ແທ້ວ່າ ເສຍສະຫຼະເວລາແດ່ ຕະລຸຍກ່ອນ ລຸຍແທ້ວ່າ ໂດຍ ໂຕນີ້ນີ້ຄືຊິແມ່ນໂຕອັນ ອັນນ່າເຮັດ ອັນນ່າ ເທແບບ ເທແບບອັນ ໂດຍ ເທຄານເນາະ ໂດຍ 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 ອັນນີ້ຄືເອົາລົດອັນນ່າບ່າວນິວແກ່ມາເລີຍ ໂດຍ ເພິ່ນບໍ່ມາສົ່ງບໍ່ ຫຼືວ່າແນວໃດ? ກໍຊິມາສົ່ງຢູ່ ແຕ່ວ່າເພິ່ນວ່າຈັ່ງໃດ ບໍ່ຢາກ ມັນໄວກວ່າເນາະ ໂດຍ ຊິໄວກວ່າ ເພາະລົດລາວແກ່ໄດ້ເດ້ ມັນຊິຍາວເນາະ ແລ້ວກໍເອົາແນວມັດມາ ສະແດງວ່າໄມ້ຢູ່ໃກ້ໆນີ້ ຄັນຢູ່ໄກກໍແກ່ບໍ່ໄດ້ເດ້ເນາະ ໂດຍ ມີໄມ້ສາມຢ່າງບ່າວບຸນ ມີແຂ້ງ 5 ຄູນ 10 ແລ້ວກໍແຂ້ງ 4 ຄູນ 8 ແລ້ວກໍໄມ້ກຸມພາ ໂດຍ ໄມ້ກຸມພາ ໂດຍ ມີໄມ້ສາມຢ່າງ ໄປເທຄານເດ້ພວກນີ້ ໂດຍ ເທຄານໂຕນີ້ເນາະ ອັນນີ້ເຫຼັກເທຄານເນາະ ນີ້ກໍເນາະ ໂດຍ ເຫຼັກເທຄານ ເຫຼັກປອກ ໂຕນີ້ນີ້ໃສ່ອັນອາລູຊິງຄືເກົ່າບໍ່ ມຸງ ຫຼືວ່າ ເຫັນບ່າວຕຽງເພິ່ນວ່າຊິໃສ່ກະເບື້ອງເດ້ ໃສ່ກະເບື້ອງໂຕນີ້ບໍ່? ໂດຍ ໃສ່ໃນໂຕມັນເປັນສີແດງ ໂຕເກົ່າບໍ່ເອົາເພິ່ນວ່າ ໃຫ້ປ່ຽນອອກມາ ຄັນຂາດເກີນເທົ່າໃດກໍ ຈັ່ງວ່າກັນເທື່ອໜຶ່ງ ເພາະວ່າໂຕສີແດງນະ ມັນຍັງໃໝ່ເນາະ ໂດຍ ຜູ້ຂ້າກໍເຫັນດີນຳເພິ່ນຢູ່ ເກັບໄວ້ກໍ ມັນບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງ ເສຍດາຍ ໂດຍ ຖ້າຊິເຮັດແນວອື່ນອີກ ມັນກໍຕ້ອງຫາໄມ້ຫາຕອກເຮັດອີກເນາະ ໂດຍ ແລ້ວກໍພື້ນທີ່ເຮົາກໍມັນກໍແຄບເນາະ ເວົ້າງ່າຍເນາະ ໂດຍ ຈັກຊິໄປປຸກໃສອີກຕໍ່ ເວົ້າງ່າຍເນາະ ທາງນັ້ນກໍຂ້າງໜ້າເນາະ ໂດຍ ຊິລ້ຽງປູລ້ຽງປາກໍບໍ່ໄດ້ ບໍ່ມີທີ່ ຄຳຄືມີແບບອັນນັ້ນນີ້ເນາະ ຂຸດຮ່ອງລ້ຽງປານີ້ ໂອ້ ຄັກເດ້ ຢູ່ໄຮ່ຢູ່ນາຊີ້ ແຕ່ມັນຕ້ອງໃຊ້ນ້ຳເນາະ ໂດຍ ໃຊ້ນ້ຳຫຼາຍ ຊ່ວງໜ້າແລ້ງຫັ້ນນະເນາະ ກໍຕ້ອງໃຊ້ຫົວອາຫານອີກ ເອົາ ກໍລອງໃສ່ກະເບື້ອງເບິ່ງເນາະ ໂດຍ ມຸງກະເບື້ອງກໍງາມ ແຕ່ກໍຍັງບໍ່ແນ່ບໍ່ນອນດອກ ເພິ່ນເວົ້າຈັ່ງຊັ້ນ ບໍ່ຕຽງ ເພິ່ນຮອດມື້ມາແລ້ວກໍຄືນີ້ແຫຼະ ຕະກີ້ກໍວ່າຊິເອົາມຸງເຮືອນນີ້ ໂດຍ ບັດຮອດມື້ມາແລ້ວບໍ່ເອົາ ເອົາອາລູຊິງ ມັນກໍບໍ່ແນ່ບໍ່ນອນດອກ ບໍ່ຕຽງກໍໄດ້ ໂດຍ ໂດຍ ຍັງບໍ່ຮູ້ວ່າຊິເອົານີ້ແທ້ ໂດຍ ໂດຍ ຖ້າວ່າມີ ຟັງເບິ່ງເພິ່ນໄປ ຖ້າວ່າມີງົບກະເອົາອາລູຊິງເນາະ ໂດຍ ຖ້າບໍ່ມີກໍເອົາອັນນີ້ ຫຼືວ່າຈັ່ງໃດເນາະ ກໍຍັງທັນໄດ້ ຮູ້ ກໍແລ້ວແຕ່ເພິ່ນ ໂດຍ ໂດຍ ຜູ້ຂ້ານີ້ເພິ່ນເຮັດຫຍັງໃຫ້ກໍເອົາ ບໍ່ບຸນເອີຍ ໂດຍ ນີ້ກໍຖືວ່າເປັນບຸນກຸສົນຫຼາຍແລ້ວ ໂດຍ ໂດຍ ເປັນຈັ່ງບຸນເປັນຈັ່ງປາດຖະໜາແລ້ວ ສົມຄວນປາດຖະໜາແລ້ວ ບໍ່ບຸນເອີຍ ໂດຍ ແຕ່ຕົວນີ້ກໍດີໃຈຫຼາຍແລ້ວ ບໍ່ໄດ້ຄິດວ່າຊິໄດ້ປານນີ້ເດ້ ບໍ່ບຸນເອີຍ ໂດຍ ໄດ້ທີ່ສຸກມານອນພໍໄປວັນໆກໍດີໃຈແລ້ວ ອັນນີ້ຄືວ່າແໜ້ນໜາສາປານປານນີ້ກໍສາທຸແລ້ວ ຂໍໃຫ້ຈະເລີນ ສາຍບຸນທຸກທ່ານ ຂໍໃຫ້ຈະເລີນ ຈະເລີນທຸກໆທ່ານເດີ ໂດຍເນາະ ສາທຸເນາະ ໃຫ້ໄປເບິ່ງດູເພິ່ນມາຂາຍຫຍັງອັນນັ້ນນະ ໂອ້ ມາຂາຍຫຍັງເດ້ບາດນີ້ ໝາເຫົ່າໝາຫອນ ເຮີ້ຍ ຂາຍຫຍັງບາດນີ້ເນາະ ໂຕ ເອົາເນາະ ຂາຍຫຍັງເນາະ ໄປເບິ່ງດູ ໄປ ຍ່າງ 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 ມີແນວຂາຍຈັກອັນນະ ຍາມແລງໆນີ້ພີ່ນ້ອງເອີຍເນາະ ເຮັດຫຍັງກິນທາງນັ້ນນັ້ນ? ໂອ້ ທາງນັ້ນຂາຍໄກ່ບໍ່? ຊື້ແບ້ເນາະ. ໂອ້ ເອີຍ ຂາຍຫຍັງ ຂາຍຫຍັງນັ້ນ? ຂາຍຫຍັງ? ມາພີ້ ມາພີ້. ໂອ້ຍເນາະ ມາ ມາ ມາ. ໂອ້ ມາດູຫັ້ນ. ໂອ້ຍເນາະ ໂອ້ຍ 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 ໂອ້ຍ. ໃສຂາຍຫຍັງ? ໃຫ້ມອດໄດ້ຢູ່ບໍ່ລົດນັ້ນ? ໃຫ້ໝ່ອງມອດມັນນະ. ເອີ ໂອ້ຍ ແມ່ນລົດຕົວເອງຢູ່ບໍ່ອັນນີ້ນະ? ລົດພໍ່ຄ້າກໍຢາກສຽງດັງແດ່ເດີ. ສຽງດັງແດ່. ເອີ ບໍ່ຈັກຄົນໝ່ອງມອດ. ຖົງເທົ່າໃດນີ້ພໍ່ຄ້າ? ໂອ້ ບໍ່ຂາຍແພງດອກ. ສາມຖົງ ສາມຖົງ 5000 ບໍ່? ສອງຖົງ ສອງຖົງ 2500. ຜ່ານໄປສອງລອບກີ້ນີ້. ໂອ້ຍເນາະ ເຮັດແນວໃດນີ້? ຖົງລະ 20000 ກໍພໍດອກເນາະ. ຖົງ 20000 ບໍ່? ສອງຖົງ 40 ເນາະ. ສອງຖົງກໍ 50 ເນາະ. ເອົາ 60 ໄດ້ບໍ່? ຕໍ່ 60. ໂອ້ ບໍ່ໄດ້ ບໍ່ໄດ້ເດ້. ມື້ນັ້ນບໍ່ແລ້ວ ອັນ ຂ້ອຍຊື້ບັອກເຊີ ເອີ ເວົ້າແລ້ວກໍລືມຄືກັນອັນນີ້ນະ. ເພິ່ນຂາຍໂຕໜຶ່ງ 30 ຂ້ອຍໄປຕໍ່ເພິ່ນ 35 ໄດ້ບໍ່? ລືມນະ. ໂອ້ຍເນາະ. ໂອ້ຍເນາະ. ໂອ້ຍ ເອົາເດ້ນີ້ເຈົ້າແທ້ ຊື້ຊ່ອຍແດ່. ໂອ້ ເອົາບໍ່ ເອົາບໍ່ຊັ້ນ ເອົາບໍ່? ເພິ່ນມາຂາຍແດ່ນີ້ ຊ່ອຍຂ້ອຍແດ່. ເພິ່ນວ່າຢາກໄດ້ສອງຖົງນີ້ 50 ວ່າຊັ້ນ ສອງ 60 ເພິ່ນບໍ່ຂາຍ. ບໍ່ ຟ້າວເມືອແລ້ວ ຖົງລະ 20000 ກໍໄດ້ອະ. ມີເງິນຢູ່ 20000 ຖົງດຽວໄດ້ບໍ່? ຖົງດຽວ. ໂອ້ຍ ຊ່ອຍຊະ ສັກ 40. ເອົານີ້ ມີ 20000 ບໍ່ໄດ້ບໍ່ນີ້? ຄ່ຳເມືອໄດ້ ລູກເຕົ້າຖ້າຢູ່ເຮືອນຊານນີ້ ຊ່ອຍແດ່. ເຄາະຂ້ອນໄດ້ນີ້ ໄດ້ບໍ່? ເອີ ໃບສຸດທ້າຍຊ່ຳນີ້. ເອົາ ສະຫຼຸບແລ້ວນີ້ຂ້ອຍຊິຂາຍຖົງລະ 10000 ບໍ່ບາດນີ້? ເອົາຖົງດຽວນະ. ຖົງດຽວ. ໂອ້ຍເນາະ ຖົງໃຫຍ່ໆເດີ. ຖົງໃຫຍ່ບໍ່? ມັນກໍຊ່ຳກັນໄດ໋ເນາະ. ເຮັດໄດ້ຊະ ມັນເງິນບໍ່ພໍ ຢາກໄດ້ເບິດຢູ່ ແຕ່ມັນບໍ່ພໍນີ້ແຫຼະນີ້. ຕິດໜີ້ບໍ່? ໂອ້ຍເນາະ ເບິ່ງ ຂໍຄິດເບິ່ງກ່ອນເດີ. ເອົາ ຕິດໜີ້ກ່ອນຊະ. ຕິດໜີ້ກ່ອນ. ຕິດໜີ້ກ່ອນ. ຕິດໜີ້ຖົງໜຶ່ງເນາະ ຖົງໜຶ່ງຈ່າຍສົດ. ເອົາ ເອົາເນາະ ເອົາແຕ່ງໄດ້ເນາະ. ໂດຍ. ເອົາ ໄວ້ພໍດີແລ້ວນີ້ເນາະ ຊ່າງເພິ່ນມາຍົກຍໍຫຍັງມື້ອື່ນເນາະ. ໂດຍ ໂດຍ. ດີເດີພີ່ນ້ອງເດີ. ໄປໄວ້ອັນນ່າ ຕຳຍົກຍໍເຮືອນມື້ອື່ນເດ້ນີ້. ຍົກເຮືອນມື້ອື່ນເນາະ. ດີແລ້ວເນາະ ພໍໄດ້ກິນກັບລາບໄກ່ນີ້ ໝາຍຫົວໄປໂລດໂຕໃດ. ບໍ່ໝາຍໄດ້ ແຕ່ງຂ້ອຍເດີນີ້. ເບິ່ງຫາ ເອີຍເນາະ ຂ້ອຍຫຍອກລາວຊື່ດອກພີ່ນ້ອງເອີຍ. ເອົາ ໂດຍ. ຂາຍດີເນາະ ໝາກແຕງເນາະ. ມື້ອື່ນຊິມາຂາຍໃໝ່ເດີ. ໂດຍ. ມື້ອື່ນພໍ້ກັນ. ຈັກໂມງກໍມື້ອື່ນ? 9 ໂມງ 10 ໂມງນີ້ແຫຼະ. 9 ໂມງ 10 ໂມງ. 9 ໂມງ 10 ໂມງເນາະ. ໂດຍ. ເອີ ເອົາ ມື້ອື່ນອາດມີແຈກຂອງໄດ້ບໍ່? ແຈກຂອງໜັກ. ແຈກຂອງໜັກ. ຂອງໜັກ ຂອງຍໍເສົາອະ. ເຈັບຫຼັງເຈັບແອວຢູ່ຊ່ວງ ນີ້ເນາະ. ເຈັບໄດ໋ນີ້ ໜັກ ຄືຊິໜັກເຕີບຢູ່ໄດ໋ນີ້. ຢອກຫົວເດີ ສຽງເດີ. ສີ່ຄົນນີ້ຄິດວ່າໄດ້ບໍ່ນີ້? ມາເບິ່ງດູຫາ. ໄຫວບໍ່ເນາະ? ໄຫວຢູ່ບໍ່ຫາມມານີ້? ໜ້າເທົ່າໃດນີ້? ໜ້າ 15 ບໍ່? ມາເບິ່ງກ່ອນ. ໂດຍ ໂດຍ ເບິ່ງ ເບິ່ງກ່ອນ ໜ້າງານກ່ອນ ເທື່ອໄດ້ວຽກງານນະເພິ່ນມື້ອື່ນ. ມື້ອື່ນມີແຈກຂອງແດ່. ນີ້ແຫຼະນີ້ເນາະ ມື້ອື່ນນີ້. ນີ້ແຫຼະ ນີ້ແຫຼະ ແຈກຂອງໜັກນີ້ແຫຼະ ແຈກນີ້ແຫຼະ. ເນາະ ມື້ອື່ນກະ ໂດຍ ຊິໄດ້ວັນເວລາທີ່ເພິ່ນ ໂດຍ ເຖິງວັນເວລາແລ້ວເນາະ ເອົາງ່າຍໆຊະ. ວັນເວລາຂຶ້ນແລ້ວ ຂຶ້ນຢືນແລ້ວບັດນີ້ ເພິ່ນເມື່ອຍນອນແລ້ວ. ໄປ ຫຼາຍເດືອນແລ້ວເນາະ. ນອນມາຫຼາຍເດືອນແລ້ວເດ້. ໄປກ່ອນຫົກຕົ້ນເນາະ. ໂດຍ ຢືນກ່ອນຫົກ ອີກສາມນີ້ ລໍຢືນອີກສາມ. ອີກສາມນີ້ຍັງບໍ່ມີໂຄງການເນາະ. ກ່ອນ. ໂດຍ. ໂອ້ ເອົາ ມື້ອື່ນ ເດີ ບໍ່ເສຍເດີ ບໍ່ບຸນເດີ ມາຂັບບຸນເດີ ມື້ອື່ນເດີ ມາ ຄູນເນາະ ມາຍົກເສົາ ມາຮັບຂອງໜັກ ອ້າຍອາດແຈກຂອງໜັກ. ໂດຍ ໂດຍ ເອົາເບິ່ງຫັ້ນແຫຼະເນາະ ເບິ່ງມາແຍງນຳກັນນັ້ນແຫຼະ ວ່າຊິມາທັນປະມານໃດເນາະ. ບາງເທື່ອບໍ່ແນ່ໄດ໋ ເພື່ອລູກສາວອາບນ້ຳອາບຫຍັງແລ້ວ. ຊ່ວງ ບາງທີກໍ 9 ໂມງເນາະ. ໂດຍ 9 ໂມງຮອດຢູ່ດອກ. ໂດຍ ໂດຍ ແຈ້ງກັນຫັ້ນແຫຼະ ຕື່ນເຊົ້າໆແດ່ຈັກໜ້ອຍເນາະ. ມາວຽກງານຫັ້ນນະ. ໂດຍ ໂດຍ ເພ ເພາະວ່າແລ້ວ ຂໍຜ່ານທາງກ້ອງບ່າວບຸນເນາະ. ໂດຍ ໂດຍ. ມື້ອື່ນເດີ ມາຄ້ຳຄູນເດີ ທີມງານສາຍບຸນທຸກທ່ານ ໃຜວ່າງກໍໄດ້ຂໍເຊີນເດີ. ໂດຍເນາະ ມາຍົກຂອງໜັກຊ່ອຍກັນເນາະ. ໂດຍ ໂດຍ. ຢ່າຍຸກຍໍເດີພີ່ນ້ອງເອີຍ ປະມານ 9 ໂມງຫາ 10 ໂມງເນາະ. ເອົາ ບ່າວບຸນກັບຄຳໄດ້ມາກັບ ຫຼັງຈາກແລ້ວຈາກນີ້ກໍແມ່ນລົງພຸ້ນແຫຼະ ສະຫວັນຕໍ່. ຕໍ່ກັນເນາະ. ຕໍ່ກັນເລີຍ. ລູກຊາຍ. ໂດຍ ຮັບລູກຊາຍ. ຮັບລູກຊາຍ ມື້ອື່ນ. ມາມື້ເວັນນີ້ລາວວ່າຮັບເມຍໃໝ່ລາວວ່າ. ຮັບລູກຊາຍເດ້. ຮັບລູກຊາຍບັດນີ້. ແບບນີ້ເນາະ. ເອົາ ບ່າວບຸນວ່າລູກຊາຍກັບລູກຊາຍນຳ. ໂດຍ ໂດຍ ເອົາລູກຊາຍຊະເນາະ. ຊາຍແຫຼະ. ໂດຍ. ຊາຍ. ມາຄ້ຳມາຄູນ. ໂດຍ ໂດຍ ເອົາ ມື້ອື່ນພຸ້ນແຫຼະ ມື້ນີ້ກະຄ່ຳແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ຫົກຕົ້ນ ໜຶ່ງ ເຫຼືອສາມເນາະ. ເຫຼືອສາມ. ເຫຼືອສາມ ສາມນີ້ກະ ຫຼັງຈາກເຮົາຍົກຍໍໄປແລ້ວ ກະໂຕນີ້ກະຍໍເຂົ້າຮິມຮົ້ວພຸ້ນແຫຼະເນາະ ໃຫ້ມັນບໍ່ເກະກະເນາະ. ຫຼືວ່າເອົາໄປໄວ້ພຸ້ນ ມຸມພຸ້ນເນາະ. ໂດຍ. ມັນຈັ່ງວ່າກັນ. ຈັດແຈງໃໝ່ເນາະ. ຄັນວ່າເຮົາບໍ່ໄດ້ເຮັດງ່າຍ ເຮົາຈະເອົາດຶງໄປໄວ້ ໂຍມໄປໄວ້ແຕ່ຕາງເຮືອນພຸ້ນ ຫຼືວ່າ ໂດຍ. ເອົາຢູ່ໃສກໍຈັ່ງວ່າກັນເນາະ ອີກສາມຕົ້ນ. ໂດຍ. ທາງໜ້າເຮົາກໍປ່ອຍໂລ່ງເລີຍບັດນີ້. ໂດຍ ໂດຍ. ມາອີກ ແປັບດຽວຄ່ຳມືດໄດ້ເນາະ. ມືດໄວ ມືດໄວ. ເນາະ. ອັນນີ້ກໍບໍ່ໄດ້ໄປໃສເລີຍ ອອກຈາກນີ້ແລ້ວ ພໍດີມີວຽກກັບບ່າວຊຽງ ກໍເລີຍກັບເຂົ້າມາອີກຄືເກົ່າ. ມີງານກ່ຽວກັບຄຸຍນີ້ເດີ ຄ່ຳພໍດີພີ່ນ້ອງ. ຄ່ຳພໍດີ. ວ່າຊິຂຶ້ນໄປທາງພະລານ ທາງສາວພອນພຸ້ນ ຄ່ຳ. ໄປບໍ່ຮອດແລ້ວ. ບໍ່ທັນຊ້ຳ ມັນໄກ ເກືອບ 100 ກິໂລພຸ້ນນັ້ນກໍວ່າເນາະ. 80 ປາຍ. ມັນບໍ່ແມ່ນວ່າຊິໃກ້ ກໍເລີຍເອົາເປັນມື້ໜ້າມື້ໃນພຸ້ນລະ. 80 ປາຍ. ນ້ອງເພິ່ນ. ມັນບໍ່ໄດ້ໃກ້ເດ້ 80 ປາຍ ບາດນີ້ເພື່ອເຮົາໄປເຂົ້າບ້ານເຂົ້າຫຍັງອີກ ກະລວມໄກເຕີບເນາະ. ໂດຍ. ເອົາ ຕົກຄ່ຳມາເຢັນແດ່ເນາະ. ໂດຍ. ມັນບໍ່ຮ້ອນບໍ່ນັ້ນປານໃດ. ຄືຢູ່ພີ່ນ້ອງເອີຍ ຕອນເຢັນໆຄ່ຳໆນີ້ເນາະ. ເອົາ ນີ້ແຫຼະ ແລ້ວກໍທຳຄວາມສະອາດໃໝ່ແຖວນີ້ເນາະ. ໂດຍ. ໃໝ່ແລ້ວປັບ ໃໝ່ແລ້ວ. ເອົາປູນແຕ່ລົງ. ຮະ? ຄັນເອົາເສົາອອກ ກໍຊິຂົນປູນລົງມາຖົມນີ້. ຂົນປູນບໍ່? ໂດຍ. ສະລົງນີ້ເລີຍເນາະ. ໂດຍ. ໂດຍ ໂດຍ ກໍຄືອັນນັ້ນຍັງວ່າຫາເອົາດິນໝ່ອງອັນນັ້ນມາໃສ່ອີກ ຫາກຊິພໍຢູ່ເນາະ ສະລົງນີ້ກໍເນາະ. ພໍ ພໍ. ເພາະວ່າມັນເປັນອັນນ່າ ອັນນີ້ກໍຫຼາຍເຕີບ. ໂດຍ. ຂຸດຕ່ຳໆລົງມາໃສ່ນີ້ ມັນກໍຊິສູງຂຶ້ນແດ່ເນາະ. ໂດຍ. ທາງນັ້ນນະສູງເບິດແລ້ວບໍ່? ສູງເບິດແລ້ວເນາະ ພໍໄດ້ແລ້ວບໍ່? ພໍໄດ້ ໄດ້ເພິ່ນ. ເນາະ ແລະ ມື້ອື່ນພີ່ນ້ອງເອີຍ ມາຍົກຂອງໜັກນຳກັນເນາະ. ເສົານີ້ຈັກແມັດ 3 ແມັດບໍ່? 3 ແມັດ 50 ບໍ່? 3 ແມັດ 50 ກໍຊິບໍ່ໜັກປານໃດດອກ 3 ແມັດ 50. ກໍຊິບໍ່ໄດ້ລາກເຮືອຢູ່. ຫາມຄົນລະສອງເນາະ. ໂດຍ. ຫາມຂ້າງລະສອງ. ແຕ່ວ່າຄືອັນວ່າ ແຕ່ວ່າມັນກໍຕ້ອງມີຄົນຫາມນຳຢູ່ແລ້ວ ຕ້ອງມາລໍອັນນ່າທີມງານມາກ່ອນ ຈັ່ງໄດ້ ໂດຍ. ຍົກຍໍເນາະ. ສີ່ຄົນນີ້ກໍ ໂອ້ ຄັນໄດ້ເສົາສອງເສົານີ້ກໍໄຄຢູ່. ໂດຍ. ນີ້ຕັ້ງຫົກເສົານີ້ກໍຢູ່ ອຶດຢູ່ໄດ໋. ຫົກຕົ້ນເນາະ. ໂດຍ. ໂດຍ ໂດຍ. ໃໝ່ໆນີ້ກໍຊິພໍໄດ້ຢູ່. ຕອນບັດໃກ້ຊິເບິດ ມັນຍັງອ່ອນເຂົ້າ ອ່ອນເຂົ້າເນາະ. ໂດຍ. ແຮງເນາະ. ໂດຍ. ກຳລັງມັນເລີ່ມຖົດຖອຍລົງໄດ໋. ເຊົາແລ້ວບັດນີ້ ງາບ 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 ຄືອັນນັ້ນ ອັນຫຍັງແລ້ວ ຄືມັນຮ້ອນນີ້ນະ ຫັນໃຈບໍ່ທັນເດ້. ໂດຍ. ເນາະ ຫາກບໍ່ຊົງຊິຕົກດອກຝົນມື້ນີ້ເນາະ. ກໍບໍ່ແນ່ເດ້ ລົງເຮັດອັນນີ້ຊິແນ່ລົງມາໄດ້. ບໍ່ຕົກ ບໍ່ຕົກເນາະ. ບໍ່ຕົກເນາະ. ມັນມືດມາຊື່ໆ. ຄືຊື່ໆບໍ່? ເຮັດຄືຊື່. ເບິ່ງຕົວເຈົ້າເອງ ຂອງເອງບໍ່? ຫາກແຕ່ວ່າມັນລົງມາແລ້ວມິດໜຶ່ງມື້ກີ້ນີ້ເນາະ. ຖືວ່າລົງມາມິດໜຶ່ງແລ້ວກີ້ນີ້. ຕົກກໍຊິບໍ່ແຮງ. ໂດຍ. ຖ້າແຮງນີ້ມັນ ຢ່າເຝົ້າຕົກທົ່ວມື້ ເນາະ. ຈັກສາມມື້ ຄ່ອຍຈັກສອງສາມມື້ກ່ອນເນາະ. ອໍ ໃຫ້ມັນວິດກ່ອນບໍ່? ໂດຍ. ໃຫ້ໄດ້ມຸງຫຼັງຄາກ່ອນ. ໂດຍ. ອໍ ຄ່ອຍຈັກສອງມື້ສາມມື້. ໂດຍ ໂດຍ. ຕົກມາກະເປັນຫຍັງດອກເນາະ ມັນບໍ່ໄດ້ຮົ່ວບໍ່ໄດ້ຫຍັງນະ. ໂດຍ. ພະກໍບໍ່ຢ້ານໃດບັດນີ້ເນາະ. ໂດຍ. ບໍ່ພະບໍ່ສາດເລີຍໄດ໋ ບໍ່ຮົ່ວບໍ່ຫຍັງເລີຍໄດ໋. ຖືວ່າ 100% ເລີຍໄດ໋. ໂດຍ. ເພາະວ່າທາງນີ້ເຮົາກໍບໍ່ໄດ້ໃສ່ປະຕູແນ່ເນາະ ມັນພະມາມັນກໍບໍ່ເຂົ້າເນາະ. ໂດຍ. ມັນບໍ່ອັນວ່າຊຶມເຂົ້າວົງກົບວົງຫຍັງເດ້. ໂດຍ. ຄືຝົນນີ້ມັນສ່ວນຫຼາຍມັນຈະມັກພະເຂົ້າທາງ ພະທາງນີ້ເນາະ. ໂດຍ ທາງທວນ ທາງທວນນີ້ ແຕ່ວ່າອັນນີ້ມັນບໍ່ມີນີ້ ປະຕູໜ້າຕ່າງມັນບໍ່ໄດ້ຊຶມເຂົ້າໄດ໋. ຢູ່ເຮືອນນີ້ ຄັນຝົນພະຍາມໃດນີ້ ປຽກເບິດ. ໂດຍ. ມັນເຂົ້ານະ ມັນບົງກົບເດ້. ໂດຍ. ຕື່ນເຊົ້າມານີ້ຕ້ອງຫາຊັກໃໝ່ລະ ປຽກ ທີ່ນອນທີ່ຫຍັງນະ ໄຫຼຊຶມເຂົ້າມາເລີຍ. ເອົາເນາະ ມື້ອື່ນພໍ້ກັນພີ່ນ້ອງເອີຍ ຊ່ວງ 9 ໂມງ 10 ໂມງເນາະ. ຕົ້ມໄກ່ໂອກຈັກສາມໂຕລາວວ່າເນາະ. ແຕ່ໄກ່ລາວມີຈັກໂຕ ແມ່ນບໍ່ໄດ້ເນາະ? ໂດຍ. ຮອດບໍ່ 30 40 ໂຕໄກ່ນີ້? ປະມານນັ້ນແຫຼະ ທັງໂຕນ້ອຍໂຕໃຫຍ່ພຸ້ນ. ໂດຍ ແຕ່ວ່າເຮັດສະຄອກເຮັດຮຽບຮ້ອຍແລ້ວບໍ່ຢູ່ນະ? ໄດ້ຕອກຄົວ ໄດ້ຕອກໝ້ອດັງໄຟ. ແຕ່ວ່າໜ້າດຳນາແລ້ວ ຫຼືວ່າກ່ຽວເຂົ້ານີ້ ຊ່ວງໝາກເຂົ້ານີ້ຕ້ອງໄດ້ຂັງເນາະ. ໂດຍ. ເພາະວ່າໄກ່ເຮົາມັນຢູ່ ເວົ້າງ່າຍຢູ່ທົ່ງນາເນາະ. ໂດຍ. ມັນຕ້ອງໄດ້ຂັງ ຂັງເດ້ ບໍ່ຂັງບໍ່ໄດ້ແລ້ວ. ບໍ່ຄືນາໂຄກເດ້ ຄັນນາໂຄກນີ້ປ່ອຍຕະຫຼອດ. ໂດຍ. ບໍ່ຕ້ອງຢ້ານກິນເຂົ້າໄປເດ້ ມີແຕ່ເຂົ້າເຮົາ. ອັນນີ້ມັນວ່າເຂົ້າເພິ່ນເນາະ. ໂດຍ. ຕ້ອງໄດ້ຂັງຊ່ວງອັນນັ້ນ ຕ້ອງເຮັດຄອກອັນນັ້ນ ອັນເອົາແຍງເນາະ ຂັງເນາະ. ໂດຍ ເອົາຊຸມ. ເອົາຊຸມບໍ່? ໂດຍ ລ້ຽງໄກ່ກໍດີແບບໜຶ່ງເດ້ ມັນໄດ້ຟັງສຽງມັນຮ້ອງເຈັບໆ ຈາບໆ ເນາະ. ຖ້າບໍ່ມີສຽງບໍ່ໄດ້ເດ້ ໄກ່ການີ້ກໍໄດ້. ເອົາເນາະ ເອົາ ມື້ອື່ນພໍ້ກັນຈ້ະເນາະ ເຮົາເນາະ. ໂດຍ ໂດຍ ມື້ນີ້ກໍເຂົ້າມາອີກຮອບໜຶ່ງພີ່ນ້ອງເອີຍ ຕອນຄ່ຳໆ ເນາະ ມືດຕື້ໆ ເລີຍນີ້ພີ່ນ້ອງເອີຍ. ເສັ້ນທາງນີ້ກໍຖືວ່າເພິ່ນທ່ຽວມາແຕ່ນາເລີຍນີ້ເນາະ. ໂດຍ ເພິ່ນທ່ຽວໄຮ່ທ່ຽວນາເພິ່ນ. ບໍ່ຮູ້ວ່າມັນຊອດໃສເນາະ ແຕ່ວ່າລົດ ຊອດບ້ານອາຫົງນ້ອຍບໍ່ໄດ້ບໍ່? ອັນນີ້ບໍ່? ໄປຮອດອາຫົງນ້ອຍ. ບ້ານອາຫົງ. ບ້ານອາຫົງນ້ອຍ. ບ້ານອາຫົງ. ບ້ານອາຫົງນ້ອຍ ອາຫົງ ອາຫົງ. ອາຫົງ. ໂດຍ. ອາຫົງນ້ອຍ. ມັນຊອດກ່ຽວພຸ້ນບໍ່ ຫຼືວ່າຊອດໄປຈັ່ງຊີ້? ມັນໄປຕາມສາຍໄຟແຮງສູງນີ້ກໍບໍ່ ເພາະວ່າລົດໃຫຍ່ນີ້ມັນສາມາດແລ່ນທະລຸພຸ້ນເລີຍເນາະ. ເຂົາເວົ້າວ່າເຂົາຊິສ້າງຣີສອດຢູ່ຂ້າງໃນ. ສ້າງຣີສອດ. ໄດ້ຍິນແວ່ວໆ ມາ. ອໍ ຊິເປັນຈິງຫຼືບໍ່ຮູ້ ໄດ້ຍິນວ່າຈັ່ງຊັ້ນ. ໂດຍ ໂດຍ ແຕ່ໄດ້ຍິນມາ. ໂດຍ. ແຕ່ບໍ່ຮູ້ວ່າຊິໄດ້ສ້າງບໍ່. ໂດຍ. ຫຼືເປັນແຄ່ຂ່າວເປົ່າປິວຊື່ໆ ບໍ່ກໍບໍ່ຮູ້. ຣີສອດກາງນາເນາະ. ໂດຍ. ຄັກແລ້ວ ໄຟຟ້າກໍຮອດເນາະ ທາງນັ້ນໄຟຟ້າມັນຮອດຢູ່ແລ້ວເນາະ. ໂດຍ. ໂດຍ ໂດຍ ໄປຊະອ້າຍ ມື້ອື່ນພໍ້ກັນເນາະເຮົາເນາະ. ໂດຍ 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 ສະບາຍດີອ້າຍ ສະບາຍດີ. ສະບາຍດີພໍ່ບຸນ. ໂດຍ ໂດຍ FC ພໍ່ບຸນເຮັດທຸກທ່ານເດີ ສະບາຍດີເດີ. ໂດຍ ສະບາຍດີ ສະບາຍດີເນາະ. ທໍ່ມາລົງແລ້ວພີ່ນ້ອງເອີຍ ດີ ທໍ່ມາລົງເພິ່ນກໍເອົາອັນນັ້ນຍົກແລ້ວເນາະ. ບໍ່ຍາກປານໃດ ຄັກໆໆ ມາພີ່ນ້ອງເອີຍ ດິນກໍຍັງເຫຼືອໜ້ອຍໜຶ່ງເນາະ ອັນກອງຕຸກກົກນີ້ ຍັງບໍ່ເບິດແລ້ວກໍໄດ້. ໂອ້ ຝົນລົງເມັດແຍະໆ ໄດ້ແລ້ວບາດນີ້ພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍເພິ່ນກໍລ່ຳລາເດີພີ່ນ້ອງເອີຍ. ພົບເຈີກັນໃໝ່ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ບາຍ.